ສະບາຍດີທ່ານຜູ້ຟັງທີ່ເຄົາລົບທຸກທ່ານ. ພົບກັບລາຍການວິທະຍຸພາກພາສາລາວ ສະຖານີວິທະຍຸ FEBC. ລາຍການ 30 ນາທີຕໍ່ໄປນີ້ ຫວັງວ່າຈະເປັນປະໂຫຍດຕໍ່ທ່ານຜູ້ຟັງໃນການດຳເນີນຊີວິດ. ເມື່ອທ່ານຜູ້ຟັງໄດ້ຕິດຕາມລາຍການນີ້, ທ່ານກໍຈະມີຄວາມຫວັງ, ມີຄວາມສຸກໃນການດຳເນີນຊີວິດ. ເຊີນທ່ານຜູ້ຟັງຕິດຕາມໄດ້ດັ່ງຕໍ່ໄປນີ້. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ຄວາມຊອບທຳເປັນທາງໄປສູ່ຊີວິດ, ແຕ່ຄວາມຊົ່ວຮ້າຍເປັນທາງໄປສູ່ຄວາມຕາຍ. ສຸກສະບາຍດີພໍ່ແມ່ພີ່ນ້ອງທ່ານຜູ້ຟັງທີ່ເຄົາລົບຮັກທຸກທ່ານ. ພົບກັນອີກເຊັ່ນເຄີຍກັບລາຍການຊີວິດນີ້ຍັງມີຄວາມຫວັງ. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ. ຍິນດີຕ້ອນຮັບທ່ານຜູ້ຟັງທີ່ຈະມາສຶກສາຮຽນຮູ້ ແລະ ຮັບພະພອນຈາກຫຼັກຄຳສອນໃນພະຄຣິດທຳຄຳພີ. ເຊິ່ງພະຄຣິດທຳຄຳພີນັ້ນເປັນຖ້ອຍຄຳຂອງພະເຈົ້າ ແລະ ເປັນຄວາມຈິງທີ່ມີລິດເດດ. ຄຳສອນຂອງພະເຈົ້ານັ້ນເປັນແຫຼ່ງແຫ່ງສະຕິປັນຍາ. ຄົນໃດທີ່ເຊື່ອຟັງ ແລະ ກະທຳຕາມຖ້ອຍຄຳຂອງພະເຈົ້າ, ຊີວິດກໍຈະໄດ້ຮັບການປ່ຽນແປງ. ຊີວິດຂອງຄົນນັ້ນກໍຈະເປັນຊີວິດທີ່ມີພະລັງ, ເປັນຊີວິດທີ່ມີຄວາມປີຕິຍິນດີ ແລະ ເປັນຊີວິດທີ່ປະສົບຜົນສຳເລັດ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ລາຍການຂອງພວກເຮົາຈຶ່ງເປັນລາຍການທີ່ເໝາະສົມສຳລັບພີ່ນ້ອງປະຊາຊົນລາວບັນດາເຜົ່າ ທີ່ຈະໄດ້ຮູ້ຈັກຄວາມຈິງຂອງພະເຈົ້າ ແລະ ຮູ້ຈັກຄຳສອນຂອງພະອົງ. ທ່ານຟັງທີ່ເຄົາລົບ, ທີ່ຜ່ານມາລາຍການຂອງພວກເຮົາໄດ້ນຳສະເໜີຫຼາຍໆຫົວຂໍ້, ຫຼາຍໆເລື່ອງລາວ, ເຊິ່ງພວກເຮົາກໍໄດ້ຮຽນຮູ້ນຳກັນມາແລ້ວ. ທ່ານຜູ້ຟັງທ່ານໃດທີ່ສົນໃຈ ກໍສາມາດໄປຮັບຟັງຍ້ອນຫຼັງໄດ້ຜ່ານທັງຫຼາຍຊ່ອງທາງ, ບໍ່ວ່າຈະເປັນທາງເວັບໄຊ, ບໍ່ວ່າຈະເປັນທາງຢູທູບ ຫຼືວ່າທາງເຟສບຸກ, ທ່ານຜູ້ຟັງກໍສາມາດຮັບຟັງຍ້ອນຫຼັງໄດ້. ພຽງແຕ່ພິມເຂົ້າໄປຄຳວ່າ FEBC ລາວ, ທ່ານຜູ້ຟັງກໍສາມາດຮັບຟັງລາຍການຂອງພວກເຮົາຈົນເຖິງປັດຈຸບັນ, ເຊິ່ງມີ 100 ກວ່າຫົວຂໍ້ແລ້ວທ່ານຜູ້ຟັງ. ເຊື່ອວ່າແຕ່ລະຫົວຂໍ້ກໍຈະໃຫ້ແງ່ຄິດທີ່ດີສຳລັບທ່ານຜູ້ຟັງທຸກທ່ານ. ທ່ານຟັງທີ່ເຄົາລົບ, ໃນຊ່ວງນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ມີຊື່ວ່າ ຄຳສອນຂອງອົງພະເຢຊູເຈົ້າ ຫຼືວ່າ ຄຳເທດສະໜາຂອງພະເຢຊູເຈົ້າຢູ່ເທິງໂນນພູ, ເຊິ່ງເປັນຖ້ອຍຄຳທີ່ພະເຢຊູເຈົ້າຊົງສອນໃຫ້ກັບບັນດາຜູ້ທີ່ເຊື່ອວາງໃຈໃນພະອົງ ຫຼືວ່າຜູ້ຕິດຕາມພະອົງໃນເວລານັ້ນ ທີ່ຈະເຂົ້າໃຈເຖິງຈຸດປະສົງຂອງພະເຈົ້າ ທີ່ຕ້ອງການໃຫ້ຜູ້ທີ່ເຊື່ອຟັງພະອົງມີທ່າທີໃນການດຳເນີນຊີວິດໃຫ້ສົມກັບການເປັນປະຊາກອນຂອງອານາຈັກຂອງພະເຈົ້າ ຫຼືວ່າເປັນປະຊາກອນຂອງພະເຈົ້ານັ້ນເອງ ທ່ານຜູ້ຟັງ. ເຊິ່ງໃນພະຄຣິດທຳຄຳພີໄດ້ບັນທຶກໄວ້ຢູ່ໃນພະທຳມັດທາຍ ຕັ້ງແຕ່ບົດທີ 5 ເຖິງບົດທີ 7 ເຊິ່ງມີຫຼາຍໆຫົວຂໍ້. ໃນຊ່ວງປັດຈຸບັນນີ້ ພວກເຮົາໄດ້ຮຽນຮູ້ໃນຫົວຂໍ້ທຳອິດທີ່ບອກວ່າ ຄວາມສຸກອັນແທ້ຈິງ ຫຼືວ່າຄຳສອນເລື່ອງຜູ້ເປັນສຸກ, ເຊິ່ງພວກເຮົາໄດ້ຮຽນຮູ້ນຳກັນ, ບໍ່ວ່າຈະເປັນຫົວຂໍ້ທີ່ບອກວ່າ ຜູ້ຍາກຈົນຝ່າຍວິນຍານກໍເປັນສຸກ, ຜູ້ໃດໂສກເສົ້າກໍເປັນສຸກ, ຜູ້ໃດມີໃຈອ່ອນຫວານກໍເປັນສຸກ, ຜູ້ໃດມີຄວາມອຶດຫິວຄວາມຊອບທຳກໍເປັນສຸກ, ແລ້ວກໍທີ່ພວກເຮົາຫາກໍຮຽນໄປ, ຜູ້ໃດມີໃຈກະລຸນາກໍເປັນສຸກ. ອັນນີ້ກໍຄືຫົວຂໍ້ທີ່ບອກວ່າຄວາມສຸກອັນແທ້ຈິງ. ແລະ ມື້ນີ້ທ່ານຜູ້ຟັງ, ພວກເຮົາຈະໄດ້ຮຽນຮູ້ໃນຫົວຂໍ້ຕໍ່ໄປ, ເຊິ່ງເປັນຫົວຂໍ້ທີ 6 ທີ່ບອກວ່າ ຜູ້ມີໃຈບໍລິສຸດກໍເປັນສຸກ, ເຊິ່ງປາກົດຢູ່ໃນພະທຳມັດທາຍບົດທີ 5 ຂໍ້ທີ 8 ໄດ້ກ່າວໄວ້ວ່າ ຜູ້ໃດມີໃຈບໍລິສຸດກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ຜູ້ໃດມີໃຈບໍລິສຸດກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ນີ້ກໍຄືຫົວຂໍ້ທີ່ບອກວ່າຄວາມສຸກອັນແທ້ຈິງທີ່ພວກເຮົາກຳລັງຈະຮຽນຮູ້ນຳກັນ ທ່ານຜູ້ຟັງ. ຫາກພວກເຮົາມາເວົ້າເຖິງຫົວຂໍ້ທີ່ບອກວ່າ ຜູ້ມີໃຈບໍລິສຸດ, ຜູ້ມີໃຈບໍລິສຸດໝາຍເຖິງຫຍັງ ທ່ານຜູ້ຟັງ? ໃຈທີ່ບໍລິສຸດກໍເປັນການສຳແດງອອກໃຈທີ່ຂາວສະອາດ, ໃຈທີ່ບໍ່ມີມົນທິນ, ໃຈທີ່ບໍ່ມີຄວາມຜິດບາບ, ຈິດໃຈທີ່ບໍລິສຸດ ຫຼືວ່າຈິດໃຈທີ່ຊື່ຕົງນັ້ນເອງ ທ່ານຜູ້ຟັງ. ເຊັ່ນດຽວກັນ, ເຄື່ອງໃຊ້ສອຍຂອງພວກເຮົາ ບໍ່ວ່າຈະເປັນຖ້ວຍບ່ວງ ຫຼືວ່າຈອກ ຫຼືວ່າພາຊະນະ ຫຼືວ່າເປັນເຄື່ອງໃຊ້, ສິ່ງຕ່າງໆທີ່ພວກເຮົາໃຊ້, ພວກເຮົາກໍຕ້ອງໄດ້ລ້າງ, ຕ້ອງເອົານ້ຳຢາລ້າງຈານມາລ້າງເພື່ອທຳຄວາມສະອາດ ທ່ານຜູ້ຟັງ, ແລ້ວພວກເຮົາຈຶ່ງສາມາດໃຊ້ໄດ້. ເຊັ່ນດຽວກັນ, ນ້ຳດື່ມທີ່ພວກເຮົາຈະກິນ, ພວກເຮົາກໍຕ້ອງໄດ້ຕົ້ມ ຫຼືວ່າຕ້ອງໄດ້ຕອງມັນໃຫ້ເປັນນ້ຳທີ່ບໍລິສຸດ, ພວກເຮົາຈຶ່ງສາມາດດື່ມນ້ຳນັ້ນໄດ້ ແລ້ວກໍຈະເປັນປະໂຫຍດສຳລັບຮ່າງກາຍຂອງພວກເຮົາ, ຈະບໍ່ເຈັບທ້ອງ, ຈະບໍ່ຖອກທ້ອງ, ຈະບໍ່ເປັນພະຍາດ ເມື່ອພວກເຮົາໄດ້ດື່ມນ້ຳທີ່ບໍລິສຸດ. ສະນັ້ນ ທ່ານຜູ້ຟັງ, ຄົນທີ່ມີຈິດໃຈທີ່ບໍລິສຸດນັ້ນໝາຍເຖິງຊີວິດທີ່ໄດ້ຮັບການຊຳລະໃຫ້ບໍລິສຸດ. ຖ້າພວກເຮົາອະທິບາຍເລື່ອງສິ່ງທີ່ຕາເບິ່ງເຫັນກໍຄືວ່າ ຮ່າງກາຍຂອງພວກເຮົາທີ່ໄປເຮັດວຽກເຮັດງານ ຫຼືວ່າໄປຫຼິ້ນກິລາ ຫຼືວ່າເດີນທາງ, ຖືກຂີ້ຝຸ່ນ, ຖືກຂີ້ຕົມ, ເປິເປື້ອນຖືກຂີ້ໝິ່ນໝໍ້ຕ່າງໆ. ພວກເຮົາກໍຕ້ອງອາບນ້ຳ ແມ່ນບໍ່ທ່ານຜູ້ຟັງ? ໃສ່ສະບູ, ຕ້ອງສະຜົມ, ເອົາແຊມພູ ຫຼືວ່າຢາສະຜົມນັ້ນສະຜົມ, ແລ້ວກໍນຸ່ງເຄື່ອງນຸ່ງໃໝ່, ສົ້ງເສື້ອໃໝ່ ເພື່ອພວກເຮົາຈະໄດ້ສະອາດ. ເຊັ່ນດຽວກັນ, ຄົນທີ່ຈະມີໃຈທີ່ບໍລິສຸດ, ແນ່ນອນທີ່ສຸດ, ໃຈຂອງຄົນນັ້ນຕ້ອງໄດ້ຮັບການຊຳລະກ່ອນ, ຈຶ່ງຈະບໍລິສຸດ ຫຼືວ່າໃສສະອາດໄດ້. ເນື່ອງຈາກມະນຸດເຮົາເປັນຄົນບາບ, ເຫດສະນັ້ນ, ຄວາມບາບຈຶ່ງເຮັດໃຫ້ມະນຸດນັ້ນມີຈິດໃຈມົວໝອງ, ມີຈິດໃຈທີ່ດຳມືດ, ຕົກຢູ່ພາຍໃຕ້ອຳນາດຂອງຄວາມບາບ, ທ່ານຜູ້ຟັງ. ຖ້າເວົ້າເຖິງຈິດໃຈຂອງມະນຸດທີ່ເຕັມໄປດ້ວຍຄວາມບາບ ຫຼືວ່າຄວາມມືດມົນນັ້ນ, ຂ້າພະເຈົ້າຄິດເຖິງໃບປິວຂອງຂ່າວປະເສີດທີ່ຂ້າພະເຈົ້າເຄີຍເຫັນ ແລ້ວກໍເຄີຍອ່ານທີ່ຜ່ານມາ, ເຊິ່ງໜ້າຈະ 20 ກວ່າປີແລ້ວ, ທ່ານຜູ້ຟັງ, ຫຼືວ່າ 30 ກວ່າປີແລ້ວທີ່ໃບປິວນີ້ໄດ້ຖືກພິມອອກມາ, ເຊິ່ງໃນໃບປິວນັ້ນກໍໄດ້ໃຫ້ສັນຍະລັກຂອງຈິດໃຈມະນຸດເປັນສັດຕ່າງໆ, ເຊິ່ງເປັນສັນຍະລັກຂອງຈິດໃຈ, ທ່ານຜູ້ຟັງ. ເຊິ່ງມີຫຼາຍໆປະເພດ, ບໍ່ວ່າຈະເປັນນົກຍູງ, ວ່າຈະເປັນແບ້, ວ່າຈະເປັນເສືອ, ເປັນງູ, ເປັນໝູ ແລ້ວກໍເປັນກົບ, ທ່ານຜູ້ຟັງ, ຢູ່ໃນຈິດໃຈຂອງມະນຸດ, ແລ້ວກໍໄດ້ມີຄຳອະທິບາຍໄປພ້ອມ. ເຊັ່ນຕົວຢ່າງ, ຈິດໃຈຂອງມະນຸດທີ່ມີຄວາມມືດມົນ ຫຼືວ່າມີມົນທິນ, ກໍມີນົກຍູງເປັນສັນຍະລັກ, ກໍຄືການໂອ້ອວດ. ທ່ານຜູ້ຟັງ, ນົກຍູງເປັນສັດທີ່ມີຄວາມພາກພູມໃຈໃນຫາງຂອງຕົນເອງທີ່ງາມ ແລ້ວກໍສາມາດໂອ້ອວດຄົນອື່ນ. ຄົນເຮົາກໍເຊັ່ນດຽວກັນ, ທ່ານຜູ້ຟັງ, ມີຄວາມໂອ້ອວດ, ມີຄວາມພາກພູມໃຈ, ຢາກໃຫ້ຄົນອື່ນຍ້ອງຍໍຊົມເຊີຍ, ໂອ້ອວດ, ທ່ານຜູ້ຟັງ. ຫຼືວ່າຈິດໃຈຂອງຄົນປຽບເໝືອນກັບໂຕເສືອ ໃນຫ້ອງໜຶ່ງທີ່ບອກວ່າໂຕເສືອ. ເສືອຄືຫຍັງ? ຄືຄວາມໃຈຮ້າຍ, ຄວາມໂກດຮ້າຍ ຫຼືວ່າຄວາມອາຄາດ, ການຕໍ່ສູ້ກັນ, ທ່ານຜູ້ຟັງ, ການເຂັ່ນຂ້າກັນຕ່າງໆ. ອັນນີ້ກໍຄືເປັນສັນຍະລັກຂອງໂຕເສືອ ຫຼືວ່າເປັນສັນຍະລັກຂອງງູ ກໍຄືການມີເລ່ຫຼ່ຽມ, ການມີເລ່ຫຼ່ຽມ, ການມີຈິດໃຈບໍ່ຊື່ຕົງ, ທ່ານຜູ້ຟັງ, ການມີຈິດໃຈທີ່ຄົດໃນຂໍ້ງໍໃນກະດູກ, ທ່ານຜູ້ຟັງ, ກໍຄືຈິດໃຈຄົດລ້ຽວ ຄືກັນກັບໂຕງູ. ແລ້ວກໍສັນຍະລັກອີກປະເພດໜຶ່ງຢູ່ໃນຈິດໃຈຂອງມະນຸດທີ່ໃບປິວປະເພດນັ້ນໄດ້ອະທິບາຍ ກໍຄືເປັນຄືກັນກັບໂຕແບ້, ທ່ານຜູ້ຟັງ. ໂຕແບ້ຄືຫຍັງ? ໂຕແບ້ມັນກໍຈະຫົວແຂງ, ຂີ້ດື້, ທ່ານຜູ້ຟັງ. ໂຕແບ້ນີ້ມັນຈະມັກປີນຕົ້ນໄມ້, ປີນຂຶ້ນເຮືອນ, ປີນໄປບ່ອນນັ້ນບ່ອນນີ້, ເຂົ້າຮົ້ວ, ບຸຮົ້ວ, ທ່ານຜູ້ຟັງ. ໂຕແບ້ນີ້ຈະບໍ່ເຊື່ອຟັງ, ຈະມີຄວາມດື້ດ້ານ, ທ່ານຜູ້ຟັງ. ແລ້ວກໍຈິດໃຈຂອງມະນຸດປຽບເໝືອນກັບໂຕກົບ. ໂຕກົບໝາຍເຖິງຫຍັງ, ທ່ານຜູ້ຟັງ? ໂຕກົບກໍຄືໝາຍເຖິງເລື່ອງ ພວກເຮົາຈະເຫັນລະດູຝົນ, ຍາມຝົນ, ເມື່ອຝົນຕົກ, ກົບມັນກໍຈະເປັນຄູ່ເປັນຄູ່, ມັນຈະປະສົມພັນກັນ. ອັນນີ້ກໍຄືເປັນສັນຍະລັກເລື່ອງການລາມົກ ຫຼືວ່າເລື່ອງເພດນັ້ນເອງ, ທ່ານຜູ້ຟັງ. ແລ້ວກໍອີກເລື່ອງໜຶ່ງກໍຄື ຈິດໃຈຂອງມະນຸດປຽບເໝືອນກັບໂຕໝູ. ໝູມັນຈະມັກສິ່ງທີ່ສົກກະປົກ, ມັນຈະມັກໄປນອນກິ້ງເກືອກຢູ່ໃນຂີ້ຕົມ ຫຼືວ່າໃນຄອກມັນທີ່ມີຂີ້ຕົມ, ຂີ້ເປື້ອນ, ຂີ້ເປິ, ຂີ້ສີກ, ມັນຈະໄປນອນກິ້ງເກືອກຢູ່ນັ້ນ. ມັນບໍ່ຮູ້ວ່າສິ່ງເຫຼົ່ານັ້ນເປັນສິ່ງທີ່ສົກກະປົກ. ຊ້ຳບໍ່ໜຳ, ໝູມັນຍັງມັກສິ່ງເຫຼົ່ານັ້ນ, ເຊິ່ງປຽບເໝືອນກັບຊີວິດທີ່ເປື້ອນເປິ, ຊີວິດທີ່ມີມົນທິນ, ຊີວິດທີ່ບໍ່ສະອາດ, ທ່ານຜູ້ຟັງ. ນີ້ກໍຄືໃບປິວປະເພດນັ້ນທີ່ໄດ້ອະທິບາຍເຖິງຈິດໃຈຂອງມະນຸດທີ່ມີມົນທິນ ຫຼືວ່າມີຄວາມດຳມືດ. ການທີ່ຈະໄດ້ຮັບການຊຳລະໄດ້ກໍຄືການທີ່ມະນຸດເຮົາເປີດໃຈຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ, ທ່ານຜູ້ຟັງ. ພະເຢຊູເຈົ້າກໍຈະຊົງຊຳລະຈິດໃຈຂອງມະນຸດ, ຄົນທີ່ເປີດໃຈຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ, ເຊິ່ງເປັນສັນຍະລັກຂອງຄວາມເຊື່ອກໍຄືໄມ້ກາງແຂນນັ້ນເອງ, ທ່ານຜູ້ຟັງ. ພະເຢຊູເຈົ້າພະອົງໄດ້ຊົງຊຳລະຄວາມຜິດບາບຂອງມະນຸດ ໂດຍການທີ່ພະອົງນັ້ນຍອມຕາຍຢູ່ເທິງໄມ້ກາງແຂນ. ການທີ່ພະເຢຊູເຈົ້າຖືກເຫຼັກຕະປູຕອກທີ່ມືທີ່ຕີນຂອງພະອົງ ແລ້ວກໍເລືອດຂອງພະອົງໄຫຼອອກ ເປັນການຊຳລະຄວາມຜິດບາບຂອງມະນຸດທຸກຄົນ, ທ່ານຜູ້ຟັງ. ໃນພະຄຳພີເດີມ ຫຼືວ່າພັນທະສັນຍາເດີມ ກໍໄດ້ອະທິບາຍເຖິງພິທີກຳຕ່າງໆຂອງຄົນຢິວ ຫຼືວ່າຄົນເຮບເຣີ, ທ່ານຜູ້ຟັງ, ທີ່ມີພະວິຫານ ແລ້ວກໍມີການຖວາຍເຄື່ອງບູຊາ ຫຼືວ່າມີການຊຳລະຄວາມຜິດບາບ. ແຕ່ວ່າໃນພະຄຳພີເດີມນັ້ນ ເຂົາເຈົ້າໄດ້ເອົາເລືອດແກະ, ເລືອດງົວ, ເລືອດແບ້ ເອົາມາຂ້າ ແລ້ວກໍເອົາເລືອດໄປພົມສິ່ງຕ່າງໆ ເຮັດໃຫ້ສິ່ງເຫຼົ່ານັ້ນບໍລິສຸດ, ເປັນການຖວາຍ ຫຼືວ່າເປັນການຊຳລະຄວາມຜິດບາບ, ທ່ານຜູ້ຟັງ. ເຫດການຕ່າງໆຢູ່ໃນພະຄຳພີເດີມກໍເປັນການເລັງເຖິງການທີ່ພະເຢຊູເຈົ້າຊົງມາໄຖ່ມະນຸດ. ການຖວາຍເຄື່ອງບູຊາກໍເລັງເຖິງພະເຢຊູເຈົ້າມາຍອມຕາຍຢູ່ເທິງໄມ້ກາງເຂນເປັນເຄື່ອງບູຊາ ສຳລັບຄ່າໄຖ່ບາບຂອງມະນຸດທຸກຄົນ, ທ່ານຜູ້ຟັງ. ໃນທີ່ນີ້ ພະຄຳພີທີ່ພວກເຮົາໄດ້ອ່ານໄປກໍຄືວ່າ ຜູ້ໃດມີໃຈບໍລິສຸດກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ສິ່ງນີ້ໝາຍເຖິງຫຍັງ, ທ່ານຜູ້ຟັງ? ສິ່ງນີ້ກໍຄືໝາຍເຖິງ ເມື່ອພວກເຮົາດຳເນີນຊີວິດທີ່ມີຈິດໃຈທີ່ບໍລິສຸດ, ພວກເຮົາກໍຈະໄດ້ສຳຜັດເຖິງການຊົງສະຖິດຂອງພະເຈົ້າຢູ່ໃນຊີວິດຂອງພວກເຮົາ, ເມື່ອພວກເຮົາຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ ແລະ ດຳເນີນຊີວິດໃນທາງຂອງພະເຈົ້າ, ມີໃຈທີ່ໄດ້ຮັບການຊຳລະໃຫ້ບໍລິສຸດແລ້ວ, ພວກເຮົາກໍໄດ້ສຳຜັດເຖິງພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ, ພະເຈົ້າຊົງພໍໃຈໃນຊີວິດຂອງພວກເຮົາ. ການທີ່ບອກວ່າໄດ້ເຫັນພະເຈົ້າ ໝາຍເຖິງເປັນການສຳຜັດຝ່າຍຈິດວິນຍານ, ທ່ານຜູ້ຟັງ, ບໍ່ໄດ້ໝາຍເຖິງການໄດ້ເຫັນພະເຈົ້າຕາຕໍ່ຕາ ຫຼືວ່າໜ້າຕໍ່ໜ້າ, ບໍ່ແມ່ນແນວນັ້ນ, ເພາະວ່າໃນພະຄຣິສຕະທຳຄຳພີໄດ້ເປີດເຜີຍໃຫ້ພວກເຮົາເຫັນວ່າ ບໍ່ມີຜູ້ໃດສາມາດເຫັນພະເຈົ້າໄດ້. ຍ້ອນຫຍັງ? ພະເຈົ້າຊົງບໍລິສຸດ. ຄົນທີ່ເຫັນພະເຈົ້າກໍຕ້ອງຕາຍຢ່າງດຽວ. ສະນັ້ນ ໃນຫົວຂໍ້ທີ່ພວກເຮົາໄດ້ຮຽນຮູ້ຜ່ານມາ ໃນຍຸກສຸດທ້າຍ ຫຼືວ່າຕອນໂລກນີ້ອະວະສານ, ມະນຸດທຸກຄົນກໍຕ້ອງຢູ່ຕໍ່ໜ້າພະເຈົ້າ, ກໍຄືໄດ້ເຫັນພະເຈົ້າ, ແຕ່ວ່າຈະໄດ້ເຫັນພະເຈົ້າແບບໄດ້ຮັບຊີວິດນິລັນ, ໄດ້ຮັບຊີວິດອັນຕະຫຼອດໄປເປັນນິດ, ໄດ້ເຂົ້າໃນແຜ່ນດິນສະຫວັນ, ຫຼືວ່າໄດ້ເຫັນພະເຈົ້າແບບຖືກພະອົງຊົງພິພາກສາລົງໂທດ ຕົກນະລົກບຶງໄຟ. ກໍມີສອງຮູບແບບ, ທ່ານຜູ້ຟັງ. ສະນັ້ນ ການທີ່ພວກເຮົາຈະໄດ້ເຫັນພະເຈົ້ານັ້ນ ກໍຄືໃນຕອນສຸດທ້າຍພຸ້ນ, ທ່ານຜູ້ຟັງ, ຄືຕອນສິ້ນຍຸກພຸ້ນ. ແຕ່ວ່າໃນຊີວິດປັດຈຸບັນ ພວກເຮົາສາມາດໄດ້ເຫັນພະເຈົ້າໄດ້ ໂດຍການເຊື່ອວາງໃຈໃນພະເຢຊູເຈົ້າ. ພະເຢຊູເຈົ້າຊົງອະທິບາຍໃຫ້ກັບບັນດາປະຊາຊົນໃນສະໄໝຂອງພະອົງ. ພະອົງບອກວ່າ ບໍ່ມີມະນຸດຄົນໃດສາມາດເຫັນພະເຈົ້າໄດ້, ແຕ່ວ່າບຸດມະນຸດກໍຄືພະເຢຊູເຈົ້າມາສຳແດງວ່າພະອົງນັ້ນຊົງເປັນພະເຈົ້າ. ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍໄດ້ເຫັນພະເຈົ້າ, ທ່ານຟັງ, ໄດ້ສຳຜັດກັບພະເຈົ້າ. ໃນພະທຳເຮັບເຣີບົດທີ 12 ຂໍ້ 14 ໄດ້ກ່າວໄວ້ວ່າ, ຈົ່ງພະຍາຍາມທີ່ຈະຢູ່ກັບທຸກຄົນຢ່າງສະຫງົບສຸກ ແລະ ຈົ່ງພະຍາຍາມທີ່ຈະມີໃຈບໍລິສຸດ, ເພາະຖ້າບໍ່ມີໃຈບໍລິສຸດ ກໍຈະບໍ່ມີຜູ້ໃດໄດ້ເຫັນອົງພະຜູ້ເປັນເຈົ້າ. ໃນທີ່ນີ້ໝາຍເຖິງຫຍັງ, ທ່ານຜູ້ຟັງ? ໝາຍເຖິງການທີ່ມີຈິດໃຈບໍລິສຸດ, ໝາຍເຖິງການໄດ້ເປັນລູກຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພວກເຮົາກໍຈະມີຈິດໃຈບໍລິສຸດ, ພວກເຮົາກໍຈະເປັນລູກຂອງພະເຈົ້າ. ພະເຈົ້າກໍສະຖິດຢູ່ໃນຊີວິດຂອງພວກເຮົາໃນປັດຈຸບັນນີ້. ໃນຮ່າງກາຍຂອງພວກເຮົາ, ພະເຈົ້າຊົງສະຖິດຢູ່ໃນຊີວິດຂອງພວກເຮົາ ແລະ ໃນອະນາຄົດພວກເຮົາກໍຈະໄດ້ຢູ່ກັບພະເຈົ້າໃນແຜ່ນດິນສະຫວັນ, ທ່ານຜູ້ຟັງ. ໃນພະຄຣິສຕະທຳຄຳພີພັນທະສັນຍາເດີມ ຫຼືວ່າພະຄຳພີເດີມ ກໍໄດ້ເປີດເຜີຍໃຫ້ພວກເຮົາເຫັນເຖິງການທີ່ມີຈິດໃຈບໍລິສຸດ. ຢູ່ໃນພະທຳເພງສັນລະເສີນບົດທີ 24 ຂໍ້ທີ 3 ທີ 4 ໄດ້ກ່າວໄວ້ວ່າ, ຜູ້ໃດມີສິດຂຶ້ນໄປຍັງພູຂອງອົງພະຜູ້ເປັນເຈົ້າໄດ້ແດ່? ຜູ້ໃດເຂົ້າໄປໃນພະວິຫານອັນບໍລິສຸດ? ຄືພວກທີ່ມືສະອາດ ແລະ ໃຈບໍລິສຸດ, ຄືຜູ້ທີ່ບໍ່ຍອມຂາບໄຫວ້ຮູບເຄົາລົບ ຫຼື ບໍ່ໃຫ້ຄຳສັນຍາຢ່າງຫຼອກລວງ. ແລະ ໃນອີກຈຸດໜຶ່ງ ຢູ່ໃນເພງສັນລະເສີນບົດທີ 51 ຂໍ້ທີ 10 ໄດ້ກ່າວໄວ້ວ່າ, ຂ້າແດ່ພະເຈົ້າ, ຂໍຊົງໂຜດສ້າງຈິດໃຈຂ້ານ້ອຍໃຫ້ບໍລິສຸດ, ສວມຈິດວິນຍານໃໝ່ທັງສັດຊື່ໃສ່ໃນຂ້ານ້ອຍດ້ວຍ. ທ່ານຟັງທີ່ເຄົາລົບ, ນີ້ກໍຄືໃນພະຄຳພີເດີມທີ່ໄດ້ອະທິບາຍເຖິງຜູ້ໃດທີ່ຈະເຂົ້າເຝົ້າພະເຈົ້າໄດ້ ກໍຄືຄົນທີ່ມີຈິດໃຈທີ່ບໍລິສຸດ, ຄົນທີ່ບໍ່ໄດ້ຍ່າງໃນທາງທີ່ຊົ່ວຮ້າຍ, ຄົນທີ່ບໍ່ໄດ້ຂາບໄຫວ້ຮູບເຄົາລົບ ຫຼືວ່າພະປອມ, ທ່ານຜູ້ຟັງ. ແລ້ວກໍໃນຈຸດທີສອງທີ່ພວກເຮົາອ່ານໄປກໍຄືວ່າ ຜູ້ຂຽນພະຄຳບົດເພງສັນລະເສີນ ເພິ່ນມີຄວາມຕ້ອງການທີ່ຈະເປັນຄົນທີ່ມີຈິດໃຈທີ່ບໍລິສຸດ ແລ້ວກໍເພິ່ນຮູ້ວ່າຕົນເອງນັ້ນມີຄວາມຈຳກັດ, ບໍ່ສາມາດທີ່ຈະຊຳລະຕົນເອງໃຫ້ບໍລິສຸດໄດ້, ບໍ່ສາມາດທີ່ຈະສ້າງຕົນເອງໃຫ້ມີໃຈບໍລິສຸດໄດ້. ສະນັ້ນເພິ່ນຈຶ່ງຂໍມາເພິ່ງພາພະເຈົ້າ. ເພິ່ນບອກວ່າ, ຂ້າແດ່ພະເຈົ້າ, ຂໍຊົງໂຜດສ້າງຈິດໃຈຂ້ານ້ອຍໃຫ້ບໍລິສຸດ, ສວມຈິດວິນຍານໃໝ່ທັງສັດຊື່ໃສ່ໃນຂ້ານ້ອຍດ້ວຍ. ສິ່ງນີ້ກໍເປັນການທຳນວາຍເຖິງໃນອະນາຄົດ, ກໍຄືວ່າໃນສະໄໝຂອງພະເຢຊູເຈົ້າຈົນເຖິງສະໄໝປັດຈຸບັນ, ຄົນເຮົາທີ່ຈະມີຈິດໃຈບໍລິສຸດກໍຕ້ອງໄດ້ຮັບການຊ່ອຍເຫຼືອຈາກພະເຈົ້າເທົ່ານັ້ນ, ທ່ານຜູ້ຟັງ. ສະນັ້ນທ່ານຜູ້ຟັງທີ່ເຄົາລົບ, ກໍກັບມາທີ່ຂໍ້ຄວາມທີ່ພວກເຮົາໄດ້ກ່າວໄປແລ້ວນັ້ນ ກໍຄືວ່າ ຜູ້ທີ່ຈະໄດ້ຮັບການຊຳລະຈິດໃຈໃຫ້ບໍລິສຸດນັ້ນ ກໍໂດຍຄວາມເຊື່ອໃນພະເຢຊູເຈົ້າເທົ່ານັ້ນ, ທ່ານຜູ້ຟັງ. ເມື່ອພວກເຮົາມີຄວາມເຊື່ອວາງໃຈໃນພະເຢຊູເຈົ້າ, ຊີວິດຈິດໃຈຂອງພວກເຮົາກໍຈະໄດ້ຮັບການຊຳລະໃຫ້ບໍລິສຸດ ໂດຍການອັດສະຈັນຂອງພະເຈົ້າ, ໂດຍເປັນວຽກງານຂອງພະເຈົ້າ, ບໍ່ແມ່ນເປັນວຽກງານຂອງພວກເຮົາ. ຍ້ອນຫຍັງ, ທ່ານຜູ້ຟັງ? ດັ່ງທີ່ຫົວຂໍ້ຕ່າງໆທີ່ພວກເຮົາໄດ້ຮຽນຮູ້ໄປໃນທີ່ຜ່ານມາ ບອກວ່າມະນຸດ ຫຼືວ່າຄົນເຮົານັ້ນເປັນຄົນບາບ. ເມື່ອເປັນຄົນບາບ, ຈິດໃຈກໍມີມົນທິນ, ຈິດໃຈກໍມີຄວາມມືດມົນ. ສະນັ້ນ, ມະນຸດບໍ່ສາມາດເພິ່ງພາຄວາມປະພຶດ ຫຼືວ່າການກະທຳຂອງຕົນເອງ, ບຸນກຸສົນຂອງຕົນເອງ ຫຼືວ່າທຳນຽມປະຕິບັດຕ່າງໆ ເພື່ອໃຫ້ຕົນເອງນັ້ນເປັນຄົນທີ່ບໍລິສຸດຊອບທຳ. ມະນຸດບໍ່ສາມາດເພິ່ງພາຄຳສອນໃນສາສະໜາ ທີ່ຈະໃຫ້ພວກເຮົານັ້ນເປັນຄົນທີ່ບໍລິສຸດໄດ້, ທ່ານຜູ້ຟັງ. ຍ້ອນຫຍັງ? ຍ້ອນວ່າມະນຸດ ຫຼືວ່າຄົນເຮົານັ້ນມີຄວາມຈຳກັດ, ບໍ່ສາມາດປະຕິບັດໄດ້ທຸກຂໍ້. ມະນຸດທຸກຄົນນັ້ນມີຄວາມບາບ, ບໍ່ວ່າດ້ານໃດກໍດ້ານໜຶ່ງ, ບໍ່ວ່າຈະເປັນຄວາມຄິດ, ການກະທຳ, ຄຳເວົ້າ. ສະນັ້ນ, ເມື່ອມະນຸດມີຄວາມຈຳກັດ, ນີ້ຈຶ່ງເປັນເຫດຜົນທີ່ພະເຢຊູເຈົ້າມາເກີດເປັນມະນຸດຢູ່ໃນໂລກນີ້ ແລະ ຍອມຕາຍຢູ່ເທິງໄມ້ກາງແຂນເພື່ອຊ່ອຍມະນຸດ. ຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍຈະເປັນຄົນທີ່ໄດ້ຮັບການຊຳລະໃຫ້ບໍລິສຸດ, ທ່ານຜູ້ຟັງ. ພະຄຣິດທຳຄຳພີໄດ້ເປີດເຜີຍ ແລະ ເປັນຄຳໝັ້ນສັນຍາຂອງພະເຈົ້າ, ເປັນທາງອອກຂອງພະເຈົ້າສຳລັບມະນຸດທຸກຄົນ, ທ່ານຜູ້ຟັງ. ເຫດສະນັ້ນ, ພວກເຮົາຈະໝັ້ນໃຈວ່າຊີວິດຂອງພວກເຮົາຈະໄດ້ຮັບການຊຳລະໃຫ້ບໍລິສຸດ ກໍໂດຍການເຊື່ອວາງໃຈໃນພະເຢຊູເຈົ້າ ແລະ ເຊື່ອໃນຄຳໝັ້ນສັນຍາຂອງພະອົງ. ທ່ານຟັງທີ່ເຄົາລົບ, ໃຫ້ພວກເຮົາມາພັກຟັງເພງຈາກລາຍການຂອງພວກເຮົາກ່ອນຈັກໜຶ່ງສຽງເພງ, ແລ້ວພວກເຮົາຈຶ່ງມາຮຽນຮູ້ນຳກັນ. ທຸກລົມຫາຍໃຈທີ່ມັນເຂົ້າອອກ, ທຸກໆຫົນທາງທີ່ເຮົານັ້ນເດີນໄປ, ພະອົງນັ້ນຢູ່ຄຽງຂ້າງກາຍ. ທຸກຄວາມເສຍໃຈທີ່ເຮົາມີຢູ່, ພະອົງນັ້ນຮູ້ ແລະ ຊົງເຂົ້າໃຈ. ພະອົງນັ້ນຫ່ວງໃຍຊົງຮັກເຮົາຫຼາຍຈິງໆ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງບໍ່ເຄີຍປ່ອຍມືຂອງເຮົາ, ອ້ອມແຂນພະອົງກໍເຮົາໄວ້, ບໍ່ເຄີຍຄິດທີ່ຈະໄກຫ່າງ. ເປັນແສງສະຫວ່າງ ແລະ ເປັນແສງໄຟ ທີ່ຄອຍນຳທາງ ໃຫ້ກັບລູກຄົນນີ້ໄດ້ກ້າວຕໍ່ໄປ. ເມື່ອເຮົາເບິ່ງທີ່ພະອົງ, ເຮົາຈະບໍ່ມີວັນຫຼົງ. ເມື່ອເຮົາເດີນຢ່າງໝັ້ນຄົງ ແລະ ເຊື່ອວາງໃຈ. ເມື່ອເຮົາເບິ່ງທີ່ພະອົງ ແລະ ບໍ່ສົງໄສ, ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ພະອົງຈະຈັບມືເຮົາໄວ້ ແລະ ຈະນຳເຮົາໃຫ້ຜ່ານພົ້ນ ຈາກຫຼາຍໆຢ່າງທີ່ເຂົ້າມາ. ເມື່ອພວກເຮົາເຊື່ອໃນພະເຢຊູເຈົ້າ, ພວກເຮົາກໍເປັນບຸດຂອງພະອົງ ຫຼືວ່າເປັນລູກຂອງພະເຈົ້າ, ທ່ານຜູ້ຟັງ. ເມື່ອພວກເຮົາເປັນລູກຂອງພະເຈົ້າ, ພວກເຮົາກໍດຳເນີນຊີວິດໃຫ້ຖືກຕ້ອງຕາມທາງຂອງພະເຈົ້າ. ເປົ້າໝາຍຊີວິດຂອງຄົນທີ່ເຊື່ອວາງໃຈໃນພະເຢຊູເຈົ້າກໍຄືວ່າ ຢາກມີຊີວິດຄືກັນກັບພະເຢຊູເຈົ້າ. ພະເຢຊູເຈົ້າຄິດແນວໃດ? ພະເຢຊູເຈົ້າດຳເນີນຊີວິດແນວໃດ? ພະເຢຊູເຈົ້າສຳແດງຊີວິດ ຫຼືວ່າສຳແດງຄວາມຮັກຕໍ່ສັງຄົມ, ຕໍ່ຄົນອື່ນໆແນວໃດ? ນັ້ນກໍຄືເປົ້າໝາຍຂອງຜູ້ທີ່ເຊື່ອວາງໃຈໃນພະເຢຊູເຈົ້າ ທີ່ຢາກຮຽນແບບການດຳເນີນຊີວິດຂອງພະອົງ, ຮຽນແບບພະລັກສະນະຂອງພະອົງ, ທ່ານຜູ້ຟັງ. ການດຳເນີນຊີວິດທີ່ຢາກເປັນຄືກັນກັບພະເຢຊູເຈົ້າ ບໍ່ແມ່ນເງື່ອນໄຂທີ່ພວກເຮົາຈະໄປສະຫວັນ, ແຕ່ເປັນເງື່ອນໄຂທີ່ພວກເຮົາຈະໄດ້ຮັບພະພອນໃນໂລກນີ້ ແລະ ເປັນຊີວິດທີ່ເປັນພະພອນ ຫຼືວ່າເປັນຊີວິດທີ່ເປັນແບບຢ່າງໃຫ້ກັບຄົນອື່ນໄດ້ເຫັນວ່າ ຄົນທີ່ເຊື່ອວາງໃຈໃນພະເຢຊູເຈົ້ານັ້ນ, ຊີວິດຂອງເຂົາເຈົ້ານັ້ນດີ, ຊີວິດຂອງເຂົາເຈົ້ານັ້ນເປັນຄົນທີ່ບໍລິສຸດ, ຄຳເວົ້າ ແລະ ການກະທຳນັ້ນສອດຄ່ອງກັນ, ບໍ່ໄດ້ດຳເນີນຊີວິດໃນທາງຊົ່ວຮ້າຍ. ສະນັ້ນ ທ່ານຜູ້ຟັງທ່ານໃດທີ່ມີປະສົບການຊີວິດ, ບໍ່ວ່າຈະເປັນການຜ່ານຮ້ອນຜ່ານໜາວມາ ຫຼືວ່າຜ່ານຄວາມລົ້ມລຸກຄຸກຄານ ຫຼືວ່າຜ່ານຄວາມລົ້ມເຫຼວມາຫຼາຍຄັ້ງ, ທ່ານຜູ້ຟັງສາມາດເລີ່ມຕົ້ນຊີວິດໃໝ່, ສາມາດລຸກຂຶ້ນມາໃໝ່ ໂດຍການເປີດໃຈຕ້ອນຮັບເຊື່ອໃນພະເຢຊູເຈົ້າ, ໃຫ້ພະອົງນັ້ນຊ່ອຍເຫຼືອພວກເຮົາ, ພະອົງໃຫ້ຄວາມປ່ຽນແປງໃນຊີວິດຂອງພວກເຮົາ, ເສີມກຳລັງພວກເຮົາທີ່ຈະປະຕິເສດຄວາມບາບ, ກ້າທີ່ຈະຫັນຫຼັງ, ຖິ້ມໃຈເກົ່າເອົາໃຈໃໝ່ໃຫ້ກັບທາງຊົ່ວຮ້າຍ, ເດີນໃນທາງຂອງພະເຈົ້າ. ຄົນທີ່ພ່າຍແພ້ຕໍ່ສິ່ງເສບຕິດ, ເລື່ອງເຫຼົ້າຢາ, ເລື່ອງສິ່ງທີ່ບໍ່ດີ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ, ພະອົງຈະໃຫ້ກຳລັງພວກເຮົາຕໍ່ສູ້ກັບສິ່ງເຫຼົ່ານັ້ນ ແລະ ປະຕິເສດສິ່ງເຫຼົ່ານັ້ນ. ບາງຄົນພ່າຍແພ້ກັບເລື່ອງການພະນັນ ຫຼືວ່າຄວາມໂລບ, ເລື່ອງໂຊກເລື່ອງລາງ ຫຼືວ່າເລື່ອງໄພ້ເລື່ອງເບີຕ່າງໆ. ເມື່ອພວກເຮົາຂໍການຊ່ອຍເຫຼືອຈາກພະເຈົ້າ, ພະເຈົ້າກໍຈະໃຫ້ພວກເຮົາປ່ຽນແປງ. ບາງຄົນຜິດພາດໃນເລື່ອງເພດ ຫຼືວ່າເລື່ອງສິ່ງລາມົກອະນາຈານຕ່າງໆ, ຢາກຈະປະຖິ້ມສິ່ງເຫຼົ່ານັ້ນ, ພະເຈົ້າຈະຊົງຊ່ອຍພວກເຮົາ ເມື່ອພວກເຮົາຂໍຄວາມຊ່ວຍເຫຼືອຈາກພະອົງ. ທ່ານຜູ້ຟັງ, ພະອົງບໍ່ເຄີຍທີ່ຈະຕອກຢ້ຳຊ້ຳເຕີມ, ແຕ່ພະເຈົ້າຈະຊົງໃຫ້ຊີວິດຂອງພວກເຮົານັ້ນໄດ້ຮັບການຊ່ອຍເຫຼືອຈາກພະອົງ. ພະເຈົ້າຊົງເປັນພະເຈົ້າທີ່ບໍ່ຈຳກັດ. ບາງຄົນຍັງມີຄວາມພ່າຍແພ້ ຫຼືວ່າມີອຸປະສັກເລື່ອງຄວາມສຳພັນກັບຄົນອື່ນໆ, ຄວາມສຳພັນໃນຄອບຄົວພໍ່ແມ່ລູກ, ຄວາມສຳພັນເລື່ອງຜົວເມຍ ຫຼືວ່າຄວາມສຳພັນກັບຍາດຕິພີ່ນ້ອງ ມີຄວາມແຕກແຍກກັນ, ມີຄວາມບາດໝາງ ຫຼືວ່າອາຄາດ ຫຼືວ່າໃຈຮ້າຍຕໍ່ກັນ, ບໍ່ໃຫ້ອະໄພກັນ. ໃຫ້ພວກເຮົາທີ່ຈະມາເຊື່ອວາງໃຈໃນພະເຢຊູເຈົ້າ, ຂໍການຊ່ອຍເຫຼືອຈາກພະອົງ, ເພິ່ງພາພະອົງ, ພະອົງຈະຊົງໃຫ້ສິ່ງທີ່ຮ້າຍກາຍເປັນສິ່ງທີ່ດີ. ທ່ານຜູ້ຟັງ, ພະອົງຈະຊົງໃຫ້ຫົນທາງສຳລັບພວກເຮົາ. ຫຼືວ່າບາງຄົນຍັງມີຊີວິດທີ່ມີຄວາມເສົ້າໝອງ, ມີຄວາມຜິດຫວັງ ຫຼືວ່າບໍ່ມີຄວາມສຸກໃນຊີວິດ, ເຊິ່ງຫຼາຍໆກໍລະນີແຕກຕ່າງກັນ. ບາງຄົນບໍ່ແມ່ນເລື່ອງເງິນເລື່ອງຄຳ, ບໍ່ແມ່ນເລື່ອງເຄື່ອງນຸ່ງ ຫຼືວ່າອາຫານການກິນ. ຫຼາຍໆຄົນທີ່ມີເງິນຄຳ ຫຼືວ່າມີເຄື່ອງນຸ່ງ, ມີເຮືອນຫຼັງໃຫຍ່, ມີທີ່ດິນ, ມີດິນດອນຕອນຫຍ້າ, ເປັນຊັບສົມບັດຈຳນວນຫຼວງຫຼາຍ, ແຕ່ຊີວິດບໍ່ມີຄວາມສຸກ. ຢາກຕ້ອງການ ຫຼືວ່າສະແຫວງຫາຫົນທາງທີ່ຈະຫຼຸດພົ້ນຈາກຄວາມບາບ, ຫຼຸດພົ້ນອອກຈາກເວນກຳ, ຫຼຸດພົ້ນອອກຈາກຄຳສາບແຊ່ງຕ່າງໆ, ໃຫ້ພວກເຮົາມາເຊື່ອວາງໃຈໃນພະເຢຊູເຈົ້າ. ພະອົງຈະຊົງຊ່ອຍຊີວິດຂອງພວກເຮົາ, ທ່ານຜູ້ຟັງ. ໃນພະທຳ 1 ໂຢຮັນ ບົດທີ 3 ຂໍ້ທີ 1 ເຖິງ 3 ໄດ້ກ່າວໄວ້ວ່າ, ເບິ່ງແມ້ ພະບິດາເຈົ້າຊົງໂຜດປະທານຄວາມຮັກແກ່ເຮົາທັງຫຼາຍ. ເປັນຢ່າງໃດທີ່ພະເຈົ້າຊົງເອີ້ນພວກເຮົາວ່າບຸດຂອງພະອົງ, ແລະ ພວກເຮົາກໍເປັນຢ່າງນັ້ນແລ້ວ. ເຫດທີ່ໂລກບໍ່ຮູ້ຈັກເຮົາທັງຫຼາຍ, ກໍເພາະເຂົາບໍ່ຮູ້ຈັກພະອົງນັ້ນແຫຼະ. ພວກທີ່ຮັກເອີຍ, ບັດນີ້ເຮົາທັງຫຼາຍເປັນບຸດຂອງພະເຈົ້າແລ້ວ, ແລະ ຍັງບໍ່ໄດ້ຊົງສຳແດງໃຫ້ຮູ້ຄັກວ່າ ຕໍ່ໄປເຮົາຈະເປັນຢ່າງໃດ. ແຕ່ພວກເຮົາຮູ້ວ່າ ເມື່ອພະອົງຈະສະເດັດມາປາກົດນັ້ນ, ເຮົາທັງຫຼາຍຈະເປັນເໝືອນພະອົງ, ເພາະວ່າພວກເຮົາຈະເຫັນພະອົງຢ່າງທີ່ພະອົງຊົງເປັນຢູ່ນັ້ນ. ແລະ ທຸກຄົນທີ່ມີຄວາມຫວັງໃຈຢ່າງນີ້ໃນພະອົງ, ກໍຊຳລະຕົນໃຫ້ບໍລິສຸດ, ເໝືອນດັ່ງທີ່ພະອົງຊົງບໍລິສຸດ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ເມື່ອພວກເຮົາເຊື່ອວາງໃຈໃນພະເຢຊູເຈົ້າ ແລະ ພວກເຮົາມີການດຳເນີນຊີວິດທີ່ມຸ່ງໜ້າ ຫຼືວ່າເນັ້ນຢູ່ທີ່ພະເຢຊູເຈົ້າ, ເບິ່ງທີ່ພະເຢຊູເຈົ້າ, ມີຄວາມຫວັງວ່າພະອົງນັ້ນຈະສະເດັດກັບມາຮັບເອົາພວກເຮົາໄປຢູ່ກັບພະອົງໃນແຜ່ນດິນສະຫວັນ. ຫຼືວ່າເມື່ອພວກເຮົາຈາກໂລກນີ້ໄປ, ພວກເຮົາກໍໄປຢູ່ກັບພະເຈົ້າຢູ່ເທິງສະຫວັນ. ຖ້າຜູ້ໃດທີ່ມີຄວາມຫວັງໃຈເຊັ່ນນີ້, ຄົນນັ້ນກໍຊຳລະຕົນໃຫ້ບໍລິສຸດ, ເໝືອນດັ່ງທີ່ພະອົງຊົງບໍລິສຸດ, ທີ່ພະຄຳພີໄດ້ກ່າວໄວ້, ກໍຄືວ່າ ຄົນທີ່ມີຄວາມຫວັງໃຈໃນການລໍຄອຍຖ້າພະເຢຊູເຈົ້າ, ຢາກໄປຢູ່ກັບພະເຈົ້າຢູ່ເທິງສະຫວັນ, ສະແດງວ່າຄົນນັ້ນໄດ້ເຊື່ອວາງໃຈໃນພະເຢຊູເຈົ້າ, ກໍເປັນຄົນທີ່ໄດ້ຮັບການຊຳລະຕົນເອງໃຫ້ບໍລິສຸດ ແລະ ເປັນຄົນທີ່ພະເຈົ້າຊົງຍອມຮັບ, ເພາະວ່າພະເຈົ້ານັ້ນຊົງເປັນພະເຈົ້າຜູ້ຊົງບໍລິສຸດ, ທ່ານຜູ້ຟັງ. ສະນັ້ນ ມື້ນີ້ພວກເຮົາໄດ້ຮຽນຮູ້ໃນຫົວຂໍ້ທີ່ບອກວ່າ ຜູ້ໃດມີໃຈບໍລິສຸດກໍເປັນສຸກ, ເພາະວ່າຜູ້ນັ້ນຈະໄດ້ເຫັນພະເຈົ້າ. ພະເຈົ້າຊົງປາດຖະໜາໃຫ້ພວກເຮົາທຸກຄົນນັ້ນມີໃຈທີ່ບໍລິສຸດ. ການທີ່ພວກເຮົາຈະມີໃຈທີ່ບໍລິສຸດນັ້ນ ກໍໂດຍການເພິ່ງພາພະເຈົ້ານັ້ນເອງ. ການເປັນຄົນທີ່ມີຈິດໃຈບໍລິສຸດ ເປັນຄຸນລັກສະນະ ຫຼືວ່າເປັນອຸປະນິໄສຂອງຄົນໃນລາຊະອານາຈັກຂອງພະເຈົ້າ, ກໍຄືວ່າການເປັນລູກຂອງພະເຈົ້ານັ້ນເອງ, ທ່ານຜູ້ຟັງ. ສະນັ້ນ ທ່ານຜູ້ຟັງທີ່ເຄົາລົບ, ພະເຈົ້າປາດຖະໜາໃຫ້ພວກເຮົາທຸກຄົນມີຈິດໃຈທີ່ບໍລິສຸດ. ເພາະວ່າຫຍັງ, ທ່ານຜູ້ຟັງ? ຈິດໃຈນັ້ນເປັນສູນກາງຂອງຊີວິດທຸກຄົນ. ຈິດໃຈນັ້ນເປັນສູນລວມຂອງຄວາມຄິດ, ຄວາມຕັ້ງໃຈ ແລະ ກໍອາລົມ. ເຊິ່ງໃນພະຄຣິສຕະທຳຄຳພີກໍໄດ້ເປີດເຜີຍໃຫ້ພວກເຮົາເຫັນ ບອກວ່າ ຈົ່ງຮັກສາໃຈຂອງເຈົ້າໃຫ້ດີ, ເພາະວ່າຊີວິດເລີ່ມຕົ້ນມາຈາກໃຈ. ຄວາມໝາຍກໍຄືວ່າ ຈິດໃຈຂອງພວກເຮົານັ້ນເປັນສູນກາງຂອງຊີວິດ, ເປັນການຄວບຄຸມ ຫຼືວ່າລວມເຖິງຄວາມຄິດ, ຄວາມຕັ້ງໃຈ ແລະ ກໍອາລົມ. ຫາກພວກເຮົາມີຈິດໃຈທີ່ບໍລິສຸດ, ຄວາມຄິດຂອງພວກເຮົາກໍບໍລິສຸດ, ທ່ານຜູ້ຟັງ. ຄວາມຄິດຂອງພວກເຮົາກໍຈະບໍ່ມີຄວາມໂລບ, ບໍ່ມີຄວາມບາບ, ບໍ່ໄດ້ມີຄວາມອິດສາ ຫຼືວ່າໃຈຮ້າຍຄົນອື່ນ, ບໍ່ໄດ້ມີຄວາມຢ້ານລື່ນຄົນອື່ນໆ, ທ່ານຜູ້ຟັງ. ເມື່ອຈິດໃຈຂອງພວກເຮົາດີ, ຄວາມຕັ້ງໃຈຂອງພວກເຮົາກໍດີ, ອາລົມຂອງພວກເຮົາກໍດີ. ແຕ່ວ່າກົງກັນຂ້າມ, ຫາກຈິດໃຈມີແຕ່ຄວາມບາບ, ມີແຕ່ມົນທິນ, ອາລົມກໍສຳແດງອອກມາມີແຕ່ຄວາມມົວໝອງ, ມີແຕ່ຄວາມໂສກເສົ້າ ຫຼືວ່າມີຄວາມໃຈຮ້າຍ, ຄຽດແຄ້ນ, ບໍ່ຍອມຍົກໂທດໃຫ້ຄົນອື່ນໆ, ທ່ານຜູ້ຟັງ. ສະນັ້ນ ຂໍພະເຈົ້າຊົງໂປດເມດຕາໃຫ້ຊີວິດຂອງພວກເຮົານັ້ນເປັນຊີວິດທີ່ມີຈິດໃຈທີ່ບໍລິສຸດ. ເມື່ອຈິດໃຈທີ່ບໍລິສຸດກໍຈະມີຄວາມປີຕິຍິນດີ, ຊີວິດກໍຈະມີກຳລັງ ແລະ ຊີວິດຈະມີຄວາມຫວັງໃນພະເຈົ້າ. ພະເຢຊູເຈົ້າ ພະອົງຊົງແນະນຳໃຫ້ຜູ້ເຊື່ອ ແລະ ວາງໃຈໃນພະອົງນັ້ນ ທີ່ຈະເປັນຄົນທີ່ມີຈິດໃຈບໍລິສຸດ, ເພື່ອຄົນນັ້ນຈະໄດ້ເຫັນພະເຈົ້າ, ກໍຄືວ່າຈະໄດ້ສຳຜັດການຊົງສະຖິດຂອງພະເຈົ້າໃນຊີວິດ. ພະເຈົ້າຈະຊົງເຮັດວຽກໃນຊີວິດຂອງຄົນນັ້ນໃຫ້ເກີດຜົນທີ່ດີ, ຊີວິດທີ່ຈະປະສົບຜົນສຳເລັດ ແລະ ເປັນພະພອນໃຫ້ກັບຄົນອື່ນໆ, ທ່ານຜູ້ຟັງ. ການທີ່ເປັນຄົນທີ່ມີຈິດໃຈບໍລິສຸດນັ້ນ ກໍສຳແດງອອກມາທີ່ຈະດຳເນີນຊີວິດໃຫ້ພະເຈົ້າໄດ້ຮັບກຽດ, ໃຫ້ພະເຈົ້າພໍໃຈ, ບໍ່ໄດ້ທຳຮ້າຍຄົນອື່ນໆ ເໝືອນດັ່ງໃນສະໄໝພະເຢຊູເຈົ້າທີ່ມີພວກຜູ້ນຳສາສະໜາທີ່ຖືວ່າຕົນເອງນັ້ນເຄັ່ງຄັດ, ຕົນເອງເຂັ້ມງວດໃນການຮັກສາກົດບັນຍັດ ຫຼືວ່າປະຕິບັດຕາມສາສະໜາຢິວ. ແຕ່ຈິດໃຈຂອງພວກເຂົາເຈົ້າບໍ່ໄດ້ບໍລິສຸດ. ຈິດໃຈຂອງພວກເຂົາເຈົ້ານັ້ນຢ້ານລື່ນພະເຢຊູເຈົ້າ. ຈິດໃຈຂອງພວກເຂົາເຈົ້ານັ້ນໂອ້ອວດຕໍ່ປະຊາຊົນ, ຢາກໃຫ້ຄົນອື່ນຍ້ອງຍໍຊົມເຊີຍ, ຢາກໃຫ້ຄົນອື່ນໃຫ້ກຽດຕົນເອງ. ຈິດໃຈຂອງພວກເຂົານັ້ນມີແຕ່ຄວາມໂລບ, ໂລບເອົາເງິນຄຳຂອງພະເຈົ້າ. ສະນັ້ນ ຄົນທີ່ມີຈິດໃຈທີ່ບໍ່ໄດ້ບໍລິສຸດນັ້ນ ພະເຈົ້າກໍບໍ່ໄດ້ພໍໃຈ, ທ່ານຜູ້ຟັງ. ສະນັ້ນ ມື້ນີ້ພວກເຮົາໄດ້ຮຽນຮູ້ເລື່ອງຄົນທີ່ມີຈິດໃຈບໍລິສຸດ, ຄົນນັ້ນກໍຈະໄດ້ເຫັນພະເຈົ້າ, ພະເຈົ້າກໍຈະຊົງພໍໃຈໃນຊີວິດ. ເວລາຕໍ່ໄປ ຂ້າພະເຈົ້າຂໍອະທິຖານເພື່ອທ່ານຜູ້ຟັງທຸກທ່ານ, ໃຫ້ພວກເຮົາຮ່ວມໃຈກັນອະທິຖານ. ຂ້າແຕ່ອົງພະຜູ້ເປັນເຈົ້າ, ຂອບພະຄຸນພະອົງທີ່ພະອົງນັ້ນຊົງເບິ່ງແຍງຊີວິດຂອງຂ້າພະອົງທັງຫຼາຍ. ຂໍພະອົງຊົງໃຫ້ຂ້າພະອົງນັ້ນຈະມີຈິດໃຈທີ່ບໍລິສຸດ. ຂ້າພະອົງປາດຖະໜາຢາກເປັນຄົນທີ່ມີຈິດໃຈທີ່ບໍລິສຸດ, ຈະມີຈິດໃຈທີ່ສັດຊື່ ແລະ ແນ່ນອນສິ່ງນັ້ນຈະບໍ່ເກີດຂຶ້ນໂດຍກຳລັງ ຫຼືວ່າຄວາມສາມາດ ຫຼືວ່າຄວາມພະຍາຍາມຂອງຂ້າພະອົງ, ແຕ່ມັນຈະສຳເລັດໂດຍການເພິ່ງພາໃນພະເຢຊູເຈົ້າ. ຂ້າພະອົງເຊື່ອວາງໃຈໃນພະເຢຊູເຈົ້າ. ຂໍພະໂລຫິດຂອງພະອົງນັ້ນຊຳລະຄວາມຄິດຈິດໃຈຂອງຂ້າພະອົງໃຫ້ສະອາດ, ຈະເປັນຄົນໃໝ່ໃນພະອົງ. ຈະຮູ້ຈັກນ້ຳພະໄທຂອງພະເຈົ້າ ແລະ ພະເຈົ້າຈະຊົງສຳແດງການຊົງສະຖິດ, ນັ້ນກໍຄືການຊົງປະທັບຢູ່ໃນຊີວິດຂອງຂ້າພະອົງ, ໃຫ້ຄົນອື່ນໄດ້ເຫັນພະເຈົ້າໃນຊີວິດຂອງຂ້າພະອົງ, ຜ່ານທາງການກະທຳ, ຄວາມຄິດ, ຄຳເວົ້າ, ອາລົມ, ການຕັດສິນໃຈ. ຂໍພະອົງຊົງອວຍພອນໃຫ້ກັບທ່ານຜູ້ຟັງທຸກທ່ານ ທີ່ຈະເຂົ້າໃຈ ແລະ ເຫັນເຖິງວິທີການທີ່ຈະເປັນຄົນທີ່ມີຈິດໃຈບໍລິສຸດ ໂດຍການເພິ່ງພາພະເຢຊູເຈົ້າ, ຕ້ອນຮັບເຊື່ອວາງໃຈໃນພະເຢຊູເຈົ້າ ແລະ ຜູ້ໃດທີ່ຕ້ອນຮັບເຊື່ອໃນພະເຢຊູເຈົ້າກໍຈະໄດ້ເຂົ້າໃນແຜ່ນດິນສະຫວັນ ຕາມຄຳໝັ້ນສັນຍາຂອງພະເຈົ້າ, ຕາມການຮັບຮອງຂອງພະອົງ. ຂ້າພະອົງຈຶ່ງຂອບພະຄຸນພະອົງ, ອະທິຖານໂດຍຄວາມເຊື່ອໃນນາມຊື່ພະເຢຊູເຈົ້າ. ອາເມນ. ທ່ານຟັງທີ່ເຄົາລົບ, ລາຍການຂອງພວກເຮົາດຳເນີນມາຮອດນີ້ກໍສິ້ນສຸດພຽງເທົ່ານີ້. ຂ້າພະເຈົ້າ ພອນປະເສີດ ຜູ້ດຳເນີນລາຍການ ຂໍກ່າວຄຳວ່າສະບາຍດີ. ຂໍພະເຈົ້າອວຍພະພອນທ່ານຜູ້ຟັງທຸກທ່ານ.